ຂອງກະດຸມແມງກະເບື້ອນີ້ເນາະ ເພິ່ນເອີ້ນດຸມແມງເບື້ອ. ປະຫວັດກະຄືຜ່ານມານີ້ແມ່ນເຮົາຈະເຫັນຜູ້ທີ່ໃຊ້ກະດຸມໝາກແປມນີ້ເນາະ ບາງຄົນກະເອີ້ນໝາກແປມເນາະ ກະຈະມີໄທດຳກັບໄທແດງເນາະ. ແຕ່ທີ່ຈິງໃນທີ່ນີ້ເນາະ ພາສາຂອງຄົນໄຕດຳຫັ້ນນະ ຄຳວ່າໄທ ຫຼືວ່າໄຕນີ້ ແປວ່າເປັນພາສາລາວບູຮານເນາະ. ຄຳວ່າໄຕນີ້ໝາຍເຖິງຄົນລາວ ຄົນໄຕດຳເຮົານີ້ເອີ້ນ ອັນນ່າ ແທນຄຳວ່າໄຕນີ້ແມ່ນຄົນເນາະ. ຄືຄຳວ່າໄຕ ສົມມຸດວ່າ ຄືປັດຈຸບັນນີ້ກະຍັງ ເຮົາຍັງໃຊ້ຢູ່ເນາະ ມັນເປັນພາສາທີ່ແບບວ່າຕິດມານຳກັບຄົນລາວເລີຍເນາະ. ຄືປັດຈຸບັນນີ້ເຮົາກະຍັງເອີ້ນຄົນຫຼວງພະບາງວ່າໄທເມືອງຫຼວງເນາະ ໄທວຽງຈັນ ໄທຈຳປາສັກເນາະ. ແລ້ວກະຄືຄຳວ່າໄທນີ້ ຄຳວ່າໄຕນີ້ມັນເປັນພາສາຂອງຄົນລາວຢູ່ແລ້ວເນາະ ແລະ ພາສາຂອງຄົນໄທດຳກະເລີຍເອີ້ນເນາະ. ໃນສະໄໝແຕ່ກີ້ນີ້ແມ່ນ ອັນນ່າ ອານາຈັກລ້ານຊ້າງເຮົານີ້ໃຊ້ພາສາລາວໄຕ ກະໝາຍເຖິງເປັນພາສາທີ່ໄທດຳເພິ່ນອະນຸລັກໄວ້ຫັ້ນແຫຼະເນາະ. ກະຄືເຮົາໃຊ້ເອີ້ນຄົນເມືອງຕ່າງໆວ່າ ສົມມຸດວ່າຄົນລາວທີ່ນຸ່ງສີດຳເນາະ ເຮົາກະຈະເອີ້ນ ອັນນ່າ ໄຕດຳເນາະ ກະຄ້າຍໆຄືຄົນທີ່ນຸ່ງເສື້ອດຳເນາະ. ແລ້ວກະໄຕແດງ ກະຄືກຸ່ມຄົນທີ່ນຸ່ງເສື້ອສີແດງເນາະ ແລ້ວກະໄຕຂາວເນາະ ຫຼືວ່າເຮົາເອີ້ນຄົນຢວນ ເຮົາກະເອີ້ນໄຕຢວນເນາະ ໄທຢວນ ໄທລື້ ໄຕນັ້ນໄຕນີ້. ອັນນີ້ມັນເປັນພາສາຂອງຄົນລາວໄຕຢູ່ແລ້ວເນາະ. ແລ້ວເຮົາກະມີ ຄົນໄຕດຳນີ້ມີພາສາເປັນຂອງຕົນເອງເນາະ ກະຄືຜ່ານມາໃນອະດີດກະຄືເປັນພາສາ ເປັນກົກເຄົ້າຂອງພາສາລາວເຮົານີ້ແຫຼະເນາະ ກ່ອນທີ່ພາສາບາລີ ແລະ ສາສະໜາໃໝ່ຈະເຂົ້າມາເນາະ. ບັດນີ້ເນາະ ເຮົາກະມາເວົ້າເຖິງເລື່ອງອັນກະດຸມໝາກແປມ ຫຼືວ່າກະດຸມແມງກະເບື້ອເນາະ. ຮູບແມງກະເບື້ອກະຄືໃນສະໄໝ ມັນເປັນຕຳນານຮັກໂຣແມນຕິກຢ່າງໜຶ່ງເນາະ ໃນສະໄໝບູຮານ ສະໄໝກະບໍ່ໄດ້ບູຮານຫຼາຍ ມັນຢູ່ໃນຊ່ວງທີ່ວ່າເລີ່ມມີເສິກສົງຄາມແລ້ວເນາະ ເລີ່ມມີສົງຄາມ ກະຄືຄູ່ຮັກຄູ່ໜຶ່ງເນາະ ຄູ່ຮັກຄູ່ໜຶ່ງທີ່ວ່າຝ່າຍຊາຍເຄີຍໄດ້ໃຫ້ຄຳໝັ້ນສັນຍາວ່າເນາະ ເວລາຈະຈາກກັນໄປສູ້ຮົບເນາະ ເພິ່ນຈະໃຫ້ຄຳໝັ້ນສັນຍາກັບອັນນັ້ນ ຜູ້ຍິງເນາະ ກະຄືອັນຄູ່ຮັກຂອງຕົວເອງຫັ້ນແຫຼະ ວ່າຖ້າສົມມຸດມື້ໃດມື້ໜຶ່ງຝ່າຍຊາຍເສຍຊີວິດໄປແລ້ວເນາະ ກະຈະມາເປັນ ຖ້າຕາຍໄປແລ້ວຈະມາເປັນແມງກະເບື້ອເນາະ ຈະມາເປັນແມງກະເບື້ອ ແລ້ວຈະບິນກັບມາຫາຝ່າຍຍິງເນາະ. ແລ້ວຫຼັງຈາກນັ້ນເນາະ ຫຼັງຈາກນັ້ນຫຼາຍປີ ຄົນຮັກນີ້ກະບໍ່ກັບມາເນາະ ຄົນຮັກບໍ່ກັບມາ ກະບໍ່ຮູ້ວ່າເພິ່ນເສຍຊີວິດແລ້ວບໍ່ ຫຼືວ່າຍັງຈັ່ງໃດເນາະ ໄປສົງຄາມ. ຫຼັງຈາກນັ້ນ ຈະມີແມງກະເບື້ອໂຕໜຶ່ງບິນມາຕອມເສື້ອຂອງຜູ້ຍິງຄົນນັ້ນເນາະ. ຫຼັງຈາກນັ້ນ ຜູ້ຍິງຄົນນັ້ນກະເລີຍຄິດອອກວ່າ ໂອ້ ຄິດເຖິງຄຳໝັ້ນສັນຍາຂອງຝ່າຍຊາຍຫັ້ນເນາະວ່າ ໂອ້ ເພິ່ນເຄີຍໄດ້ຍິນຄົນຮັກຂອງເພິ່ນເວົ້າວ່າ ມື້ໃດມື້ໜຶ່ງຖ້າເສຍຊີວິດແລ້ວ ຈະກັບມາຫາຝ່າຍຍິງເນາະ. ຜູ້ຍິງຄົນນັ້ນກະເລີຍຄິດວ່າ ໂອ້ ແຟນຂອງຕົວເອງ ຫຼືວ່າຄົນຮັກຂອງຕົວເອງ ຄືຊິເສຍຊີວິດແລ້ວ ແລ້ວກະໄດ້ກັບມາເປັນແມງກະເບື້ອໂຕນັ້ນ ແລ້ວກະກັບມາຫາ ບິນມາຕອມເສື້ອ. ກະເລີຍເຮັດໃຫ້ຜູ້ຍິງຄົນໄຕດຳເນາະ ຄົນລາວໄຕດຳເຮົານີ້ ກະເລີຍປະດິດເຮັດກະດຸມເສື້ອເປັນຮູບອັນນິຍົມ ເປັນຮູບແມງກະເບື້ອເນາະ. ກະສະໄໝແຕ່ກີ້ກະຈະມີກະດຸມຖັກແດ່ເນາະ ແລ້ວກະມີກະດຸມເງິນ ເພາະວ່າຕອນຍຸກນັ້ນຫັ້ນຮູ້ໃຊ້ໂລຫະແລ້ວເນາະ ຮູ້ຜະລິດໂລຫະແລ້ວ ແລ້ວກະມີການປະດັບກະດຸມໝາກແປມ ຫຼືວ່າກະດຸມຮູບແມງກະເບື້ອນີ້ໃສ່ເສື້ອຄົນໄຕດຳ ແລ້ວກະໄຕຂາວ ໄຕແດງມາຕັ້ງແຕ່ນັ້ນເປັນຕົ້ນມາເລີຍເນາະ.